ເມືອງຈຳພອນ ດິນດຳນ້ຳຊຸ່ມ ມີກຸ່ມວານອນ ຄອນສະຫວັນ ສຽງລຳອ້ອຍອິນ ຖິ່ນທາລາ ແຫຼ່ງປ່າຜາ ອູ່ປ່າອູ່ເຂົາ ຄຳພີເຄົ້າ ດັ່ງຫໍໄຕ ປັ້ນໝໍ້ຫຼໍ່ໄຫ້ ຖອກແຜ່ນຜາ ແດນຜູ້ກ້າ ພໍ່ກະດວດລືນາມ. ສະບາຍດີ ແລະ ສະຫວັດດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເລັກບ້ານນາ. ມື້ນີ້ບ່າວເລັກເອົາວິວບັນຍາກາດບ້ານດົງດອກໄມ້ ຫາຜາຍຊຸຍ ເມືອງຈຳພອນເນາະ. ຄລິບນີ້ບ່າວເລັກຖ່າຍໄວ້ກະດົນເຕີບແຫຼະ, ຫາກະຊິມີເວລາຕັດລົງໃຫ້ທຸກຄົນໄດ້ເບິ່ງເນາະ. ບັນຍາກາດຊ່ວງເດືອນ 4 ເນາະ, ໃກ້ຊິເຖິງສົງການແລ້ວພີ່ນ້ອງເອີຍ. ຜູ້ໃດທີ່ບໍ່ໄດ້ກັບບ້ານກະ ບ່າວເລັກກະເປັນກຳລັງໃຈໃຫ້ທຸກຄົນເດີ. ຜູ້ໃດທີ່ກັບມາບ້ານກະກັບມາສົ່ງພໍ່ສົ່ງແມ່ນີ້ເດີທຸກຄົນ. ເພາະວ່າເພິ່ນຜູ້ຢູ່ບ້ານຄິດຮອດຫຼາຍເດ້. ອັນນີ້ກໍເປັນວິວບັນຍາກາດບ້ານເຮົານະ ຍາມແລ້ງກໍຊິປະມານນີ້ເນາະ. ເຊິ່ງເສັ້ນທາງເສັ້ນນີ້ກໍຄືເສັ້ນທາງບ້ານດົງດອກໄມ້ ໄປຫາອັນນ່າ ຜາຍຊຸຍເມືອງຈຳພອນເນາະ. ແຕ່ວ່າບ່າວເລັກບໍ່ໄດ້ຖ່າຍຍາວເນາະ, ບ່າວເລັກຈະຖ່າຍຕັດເປັນຕອນເອົາ ເພາະວ່າຄລິບມັນຍາວເກີນນະ. ວິວລະຫວ່າງໂຄດງາມເລີຍ ເພາະວ່າຊ່ວງນີ້ເພິ່ນກະເຮັດນາປັງ ຫຼືວ່ານາແຊງນະ. ຖ້າເປັນຝັ່ງໄທຈະເອີ້ນນາປັງ, ຝັ່ງລາວຈະເອີ້ນນາແຊງ. ເຂົ້ານີ້ໂຄດງາມເລີຍ, ວິວກໍໂຄດດີເລີຍທຸກຄົນ. ຍັງໃຫ້ທຸກຄົນໄດ້ມາສຳຜັດເລີຍ ບັນຍາກາດບ້ານເຮົາເນາະ. ຄວາມສຸກຢູ່ບ້ານເຮົາພີ່ນ້ອງເອີຍ. ສຸກຂອງແຕ່ລະຄົນບໍ່ຄືກັນເດ້. ອັນນີ້ມາຮອດກະຈະເປັນບ້ານດອນແຍງເດີທຸກຄົນ, ໃກ້ຈະຮອດຜາຍຊຸຍເມືອງຈຳພອນເນາະ. ພໍດີບ່າວເລັກຜ່ານໄປທາງນີ້ພໍດີເນາະ, ກໍເລີຍມາຖ່າຍບັນຍາກາດໃຫ້ພີ່ນ້ອງ. ກະມີຄອມເມັນໜຶ່ງເພິ່ນຂໍເຂົ້າມາວ່າໃຫ້ຖ່າຍຣີວິວບ້ານດົງດອກໄມ້ໃຫ້ເບິ່ງແດ່, ກໍເລີຍໄດ້ໂອກາດຖ່າຍລົງໃຫ້ເບິ່ງເນາະ. ເຂົ້ານາແຊງເພິ່ນນີ້ໂຄດງາມເລີຍເດ້, ເພາະວ່າເພິ່ນມີຄອງເດ້, ມີຄອງຊົນລະປະທານເນາະ, ຄອງນ້ຳເຖິງເນາະ, ເພິ່ນກໍເລີຍໄດ້ເຮັດນາແຊງໄດ້. ເຊິ່ງນາທາງບ້ານບ່າວເລັກນີ້ຍັງເຮັດບໍ່ໄດ້ເນາະ, ເພາະວ່າຄອງນ້ຳມັນມາບໍ່ເຖິງເນາະ. ແຕ່ວ່າເຂດນີ້ນີ້ຄອງມາເຖິງນະ, ເພາະວ່າຍາມລະດູຝົນນີ້ຄືເພິ່ນເຮັດບໍ່ໄດ້ ເພາະວ່າມັນນ້ຳຖ້ວມນະ. ເອົາ ອັນນີ້ກໍໄລຍາວໄປເລີຍທຸກຄົນ. ອັນນີ້ວິວບັນຍາກາດນະ, ຊ່ວງນີ້ກໍຊ່ວງ ຄລິບນີ້ບ່າວເລັກຖ່າຍຕັ້ງແຕ່ເດືອນ 3 ແລ້ວເນາະ ທີ່ຜ່ານມາ. ອັນນີ້ກໍເດືອນ 4 ແລ້ວ, ໃກ້ຊິຮອດສົງການແລ້ວພີ່ນ້ອງ. ນີ້ກໍເປັນອີກໜຶ່ງແຫຼ່ງສຳຄັນເນາະ, ສະຖານທີ່ທ່ອງທ່ຽວຜາຍຊຸຍເມືອງຈຳພອນ. ຜູ້ໃດທີ່ເຄີຍມາ ເຄີຍຜ່ານມາທາງນີ້ກໍຈະຮູ້ດີເນາະ, ຄືເປັນແຫຼ່ງທ່ອງທ່ຽວທີ່ວ່າຄົນນິຍົມຫຼາຍເດ້. ເສັ້ນນີ້ກໍຈະຜ່ານໄປຜາຍຊຸຍເມືອງຈຳພອນ ແລ້ວກໍໄປໃສ່ດົງລີງເນາະ ຫຼືວ່າບ້ານດົງເມືອງນີ້ແຫຼະ. ເປັນລີງທີ່ຫຼາຍທີ່ສຸດໃນເມືອງຈຳພອນ ໃນແຂວງສະຫວັນນະເຂດກໍວ່າໄດ້ເນາະ, ທີ່ວ່າເພິ່ນຍັງອະນຸລັກຮັກສາໄວ້ເນາະ. ອັນນີ້ຈະເປັນນ້ຳຊຸຍເດ້, ເປັນແອ່ງນ້ຳທີ່ຂະໜາດໃຫຍ່ເນາະ, ທີ່ຊາວບ້ານເພິ່ນອາໄສນ້ຳແຫ່ງນີ້ແຫຼະ ໃນການຫາປູຫາປາ ຫຼືວ່າເນາະ, ເພາະວ່າເປັນແອ່ງນ້ຳໃຫຍ່ນະ. ຖ້າວ່າມາທາງດົງເຫັນເນາະກໍໄດ້ເນາະ, ມາທາງເຊໂນເນາະ. ຖ້າວ່າເຮົາມາແຕ່ທາງຫຼັກ 3 ກໍມາທາງນີ້ກໍໄດ້ເນາະ, ມາລົງຫຼັກ 3 ໃສ່ ສັດໃສ່ບ້ານນາຄູ ແລ້ວກໍລົງໃສ່ບ້ານສີທອງ ດົງດອກໄມ້ ກໍມາທາງນີ້ເນາະ, ຄັນວ່າເຮົາຢາກໄປຜາຍຊຸຍເມືອງຈຳພອນ. ຖ້າວ່າມາທາງເມືອງຊົນກໍມາທາງລົງໃສ່ອັນນັ້ນ ບ້ານໜອງນ້ຳຈັນເນາະກໍໄດ້ ຫຼືວ່າຈະມາທາງເກັ່ງກອກນີ້ກໍໄດ້ເນາະ, ເພາະວ່າທາງເກັ່ງກອກມັນກະມາທາງບ້ານນາຄູກໍໄດ້ ລັດມາທາງບ້ານໂນນສີທັນກໍໄດ້ເນາະ, ຖ້າວ່າຜູ້ໃດທີ່ເຄີຍມາແລ້ວ. ອັນນີ້ກໍຈະເປັນບັນຍາກາດເດ້ ໂຄດດີເລີຍເນາະ. ໃກ້ຈະປີໃໝ່ນີ້ຄົນກໍເລີ່ມຈະຫຼາຍແລ້ວ. ໄວລຸ້ນໜຸ່ມສາວເຮົາມາຫຼິ້ນເນາະ. ເອົາ ຈັ່ງໃດກໍມາຮອດນີ້ກໍຝາກທຸກຄົນເຂົ້າໄປຕິດຕາມບ້ານແດງບ່າວເລັກແດ່ເດີ. ເອົາ ແລ້ວພໍ້ກັນຄລິບໜ້າເນາະ. ຖ້າວ່າຜູ້ໃດຢາກໃຫ້ບ່າວເລັກໄປຖ່າຍ ຫຼືວ່າຣີວິວບ້ານໃດກໍຄອມເມັນມາໄດ້ເດີ, ດຽວບ່າວເລັກວ່າງໆຈະຖ່າຍລົງໃຫ້ເນາະ. ເອົາ ຂໍຂອບໃຈທຸກຄົນ, ລາໄປກ່ອນ.